ໃຫ້ທາງຊ່າງເພິ່ນແລ້ວກ່ຽວເຂົ້າກ່ຽວນ້ຳພໍດີເລີຍເນາະ. ໂດຍ. ສະຫຼຸບແລ້ວກະເລື່ອງຄ່າຊຸມຄ່າຊ່າງກະຄຸຍກັນໄດ້ໃນລາຄາ 20 ລ້ານແຫຼະເອີຍ. ໂດຍ. ຕົກລົງກັນໃນລາຄາ 20 ລ້ານ. ແຕ່ກ່ອນເພິ່ນກໍເວົ້າສູງຢູ່ພີ່ນ້ອງເນາະ ວັນນີ້ເຮົາມາຄຸຍກັນແລ້ວກໍເອົາລົມກັນ ກໍຕ່າງຊອຍຫັ້ນແຫຼະເພິ່ນວ່າ ກໍຕົກລົງກັນຢູ່ໃນລາຄາ 20 ລ້ານ ຄ່າສ້າງເຮັດເຮືອນຫັ້ນນະ. ໂດຍ. ແລ້ວກໍຊິມາແຈ້ງເລື່ອງນີ້ແຫຼະ ມື້ນີ້ກໍໄດ້ພີ່ນ້ອງເນາະ ຄ່າຊຸມຄ່າຊ່າງກໍມີແລ້ວເດີເດີ. ໂດຍ. ຄ່າຊຸມຄ່າຊ່າງກໍມີແລ້ວ ແລ້ວບັດນີ້ມີແຕ່ມື້ຕໍ່ໄປນະ ບ່າວແສນຊິສັ່ງເສົາມາ. ໂດຍ. ເສົາອັນຕີນເສົາຫັ້ນນະ. ໂດຍ. ເພາະວ່າເພິ່ນຍັງອັນເສົາໜຶ່ງ. ໂດຍ. ຍັງຂຽງໜຶ່ງທີ່ວ່າຍັງເທບໍ່ແລ້ວນະ ບ່າວແສນແວະເບິ່ງ ຜົມມາກິນນີ້ນະ. ໂດຍ. ຍັງຂຽງໜຶ່ງ ເພິ່ນຢາກກະເທໄດ້ແປດຂຽງ. ໂດຍ. ຍັງອີກຂຽງໜຶ່ງ ຄືເພິ່ນມາສົ່ງກໍຊິມາ ພໍດີເອົາໄປປ້າຍພຸ້ນເລີຍ ຕົວນັ້ນນະ ຂຽງເສົານະ. ພີ່ນ້ອງເອີຍ ກະແວະເບິ່ງແລ້ວມື້ກີ້ນີ້ກະ. ໂດຍ. ມື້ແລກ ມື້ຕໍ່ໄປ ມື້ແລກຈັ່ງຊິເຂົ້າມາໃໝ່ເນາະ. ໂດຍ. ເພາະວ່າພໍດີມື້ນີ້ກະມາໄລ່ເລື່ອງລາຄາໄມ້ ເລື່ອງໄມ້ນີ້ແຫຼະພີ່ນ້ອງເອີຍເນາະ. ໂດຍ. ໄມ້ອັນທີ່ເຮົາຊິເຮັດໂຄງມັນຫັ້ນນະ. ໂດຍ. ມາແຈ້ງທາງຂ່າວເລື່ອງຄ່າຊ່າງເນາະ ແຈ້ງຂ່າວທາງເອື້ອຍຄ່າຊ່າງ ແລ້ວກະກັບເລື່ອງໄມ້ນີ້ ເລື່ອງໄມ້ນີ້ ຕອນນີ້ເຮົາຍັງບໍ່ທັນໄດ້ມີງົບດອກ ແຕ່ວ່າເຮົາມາເອົາລາຄາໄວ້ພີ່ນ້ອງເອີຍເນາະ. ໂດຍ. ລາຄານີ້ 11,510,000 ກີບທັງໝົດຫັ້ນນະ. ໂດຍ. ເອົາ ພີ່ນ້ອງເອີຍ ທາງບ່າວແສນແວະມາເບິ່ງຕີນເສົາເນາະ ຕອນນີ້ເພິ່ນກະເທໄດ້ຈັກເສົາແລ້ວເບິ່ງ ຫົກ ເອີຍ ສາມເນາະ ສີ່ ຫ້າ ສາມ ສີ່ ຫ້າ ຫົກ ເຈັດ ແປດ ກໍໄດ້ແປດເນາະ ກໍໄດ້ແປດ ຍັງອີກເສົາ ຍັງອີກຕີນໜຶ່ງ. ມື້ອື່ນກໍຄືຈະໄດ້ຢູ່ພີ່ນ້ອງເອີຍເນາະ. ອັນນີ້ໜ້າ 18 ເດີພີ່ນ້ອງເດີເນາະ. ຍັງຕີນໜຶ່ງແມ່ ເພິ່ນບໍ່ຢູ່ບໍ່? ໄປຫວ່າງໜຶ່ງນີ້. ເພິ່ນໄປແກ້ງກອກບໍ່? ເພິ່ນໄປສົ່ງຫຍັງເນາະ? ຈັກໄປແກ້ງກອກ ຈັກໄປຊື້. ໂດຍ ພໍດີທາງລູກສັ່ງຕີນເສົານຳເພິ່ນໄວ້ຫັ້ນນະ ກໍເລີຍມາວຽກທາງນີ້ ກໍເລີຍແວະເບິ່ງກ່ອນ. ມີແຕ່ວ່າດຽວບ່າວແສນຊິໂທຫາເພິ່ນດອກເນາະ ມື້ໃໝ່ກ່ອນ. ຍາມເລີກກໍໄດ້ ໂດຍ ໂທດຽວນີ້ກໍໄດ້. ໂດຍ. ຈັກຍັງທັນໄດ້ຮອດບໍ່ ຫຼືແນວ ໃດ. ໂດຍ ໂດຍ ບໍ່ເປັນຫຍັງແມ່ ມື້ໃໝ່ກໍໄດ້ເນາະ. ເພາະວ່າກໍ ໂດຍ ໂດຍ ມື້ໃໝ່ກໍໄດ້ ມື້ໃໝ່ກໍໄດ້ ບໍ່ເປັນຫຍັງເນາະ. ໄປພີ່ນ້ອງເອີຍເນາະ ດຽວເຮົາຊິເດີນທາງເຂົ້າໄປບ້ານປ້າກ້ວຍຊະກ່ອນ. ດຽວຊິເຂົ້າໄປບ້ານປ້າກ້ວຍແມ່. ໂດຍ ໂດຍ. ສັກໃຫ້ຈັກບໍ່ແຫຼະ. ອ້າວ ພີ່ນ້ອງເອີຍເນາະ ຈົນຄ່ຳພີ່ນ້ອງເອີຍເນາະ. ພໍດີທາງເອື້ອຍເພິ່ນກະໄປກ່ຽວເຂົ້າພີ່ນ້ອງເອີຍ ເພື່ອເພິ່ນມາເນາະ. ທາງເຮົາກໍລໍຖ້າເພິ່ນມາພີ່ນ້ອງເອີຍ. ແລ້ວເຂົ້າມາແລ້ວກະພໍດີຈົນຄ່ຳເນາະ ມື້ນີ້ກະ ສະບາຍດີ. ໂດຍ ຈົນຄ່ຳເນາະ. ຄ່ຳຄູ່ມື້ເລີຍ. ຄ່ຳຊຸມື້ບໍ່? ເອົາແພອັນປົກແຂ້ງເພິ່ນໄວ້ຢູ່. ໂດຍ ໂດຍ. ນີ້ລູກຊາຍເດ້ວະ. ມາທາງຝົນ ມາບັດນີ້ຝົນເຂົ້າ. ເພາະວ່າ ບ້ານເພິ່ນມາ ເພາະວ່າແຊນ ພວມເຂົ້າມານະ ພໍດີເຫັນລູກຊາຍຜູ້ໃຫຍ່ເອື້ອຍນະ. ໂດຍ. ເພິ່ນຂີ່ລົດໄຖໄປ ເພິ່ນໄປໃສເກາະ? ໄປຂົນເຂົ້າ. ຂົນເຂົ້າບໍ່? ຂົນເຂົ້າ. ໄປຂົນເຂົ້າຊ່ອຍເຂົາເຈົ້າບໍ່? ໂດຍ. ໂອ້ ເປັນຫຍັງລະ? ຮະ ເປັນຫຍັງ? ກິນນົມບໍ່? ຢາກນອນແລ້ວບໍ່ຈັກເອີຍ. ຮະ ນອນ ຄືນອນແລ້ວລູກ. ຢາກນອນແລ້ວສີຕາ. ນອນ. ໄດ້ຫຍັງໄດ້ກິນກັບເຂົ້າມື້ນີ້? ບໍ່ມີ. ຮະ ບໍ່ມີແນວກິນບໍ່? ໂດຍ. ນີ້ແຫຼະພີ່ນ້ອງເອີຍເນາະ ວ່າແຊນຊື້ຊີ້ນຕອກພີ່ນ້ອງເອີຍ. ຊີ້ນຕອກກັບເຂົ້າຕົ້ມຂະໜົມນີ້ແຫຼະ ນົມເນີຍ. ເອົາໄວ້ກິນເດີເດີ. ສາທຸ. ໂດຍ ໂດຍ ໂດຍ. ໃຫ້ຢູ່ດີມີແຮງເດີ ເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ. ບ່າວແຊນໃຫ້ໄປໃສໃຫ້ມີຄວາມຮັກຄວາມແພງ. ພໍດີ ໄດ້ເບິ່ງ ອອກ ເພາະວ່າມາກໍມັນໃກ້ໂພດພີ່ນ້ອງເອີຍ. ຂອບໃຈຫຼາຍເດີອາລະ. ບໍ່ໄດ້ເຂົ້າມາຫຼາຍມື້ເນາະ. ໂດຍ. ແລ້ວຖ້າ 2 ວັນບໍ່ເຫັນໄປ ໄປຫາກ່ຽວເຂົ້າ. ຊ່ອຍເອື້ອຍນ້ອງນີ້ແຫຼະ. ມີໃຜແດ່ເຂົ້າມາຫາຊ່ວງນີ້? ບ່າວຜູ້ໄທ. ບ່າວຜູ້ໄທ. ໂດຍ. ບ່າວຜູ້ໄທທາງໃດເດ້ບາດ? ບ້ານທາງພຸ້ນ ບ້ານ ໄກເມືອງສົດໜ້ອຍໜຶ່ງ. ເຈົ້າວ່າບ່າວ ພີ່ນ້ອງ ມັນກໍຫຼາຍຄົນຄືເວົ້າແຫຼະເນາະ. ໂດຍ. ໄປກ່ຽວເຂົ້າສອງມື້ແລ້ວຕິເອື້ອຍ? ສາມສີ່ມື້ແລ້ວ. ສາມສີ່ມື້ແລ້ວ. ໂດຍ. ເປັນຈັ່ງໃດ ໄປຢ້ຽມເບິ່ງຢູ່ບໍ່ດິນ? ໄປ ຄືເກົ່າບໍ່? ໂດຍ. ທາງນາຍບ້ານເພິ່ນກະ ທາງບໍ່ແສນໂທຫາມື້ນີ້ກະ ເພິ່ນກະວ່າກຳລັງອັນແລ້ວເຂົ້າມື້ນີ້ເນາະ. ໂດຍ. ມື້ອື່ນນະກະຄືຊິສຳເລັດເບິດຢູ່ພຸ້ນນະພີ່ນ້ອງເອີຍ. ເພິ່ນກະຈ້າງຄົນກ່ຽວເດ້ມື້ນະ. ກໍພໍດີແລ້ວ ເພິ່ນແລ້ວກ່ຽວເຂົ້າພໍດີພີ່ນ້ອງເອີຍ. ໂດຍ. ໃຫ້ທາງຊ່າງເພິ່ນແລ້ວກ່ຽວເຂົ້າກ່ຽວນ້ຳພໍດີເລີຍເນາະ. ໂດຍ. ສະຫຼຸບແລ້ວກະເລື່ອງຄ່າຊຸມຄ່າຊ່າງກະຄຸຍກັນໄດ້ໃນລາຄາ 20 ລ້ານແຫຼະເອີຍ. ໂດຍ. ຕົກລົງກັນໃນລາຄາ 20 ລ້ານ. ແຕ່ກ່ອນເພິ່ນກໍເວົ້າສູງຢູ່ພີ່ນ້ອງເນາະ ວັນນີ້ເຮົາມາຄຸຍກັນແລ້ວກໍເອົາລົມກັນ ກໍຕ່າງຊອຍຫັ້ນແຫຼະເພິ່ນວ່າ ກໍຕົກລົງກັນຢູ່ໃນລາຄາ 20 ລ້ານ ຄ່າສ້າງເຮັດເຮືອນຫັ້ນນະ. ໂດຍ. ແລ້ວກໍຊິມາແຈ້ງເລື່ອງນີ້ແຫຼະ ມື້ນີ້ກໍໄດ້ພີ່ນ້ອງເນາະ ຄ່າຊຸມຄ່າຊ່າງກໍມີແລ້ວເດີເດີ. ໂດຍ. ຄ່າຊຸມຄ່າຊ່າງກໍມີແລ້ວ ແລ້ວບັດນີ້ມີແຕ່ມື້ຕໍ່ໄປນະ ບໍ່ແຊນຊິສັ່ງເສົາມາ. ໂດຍ. ເສົາອັນຕີນເສົາຫັ້ນນະ. ໂດຍ. ເພາະວ່າເພິ່ນຍັງອັນເສົາໜຶ່ງ. ໂດຍ. ຍັງຂຽງໜຶ່ງທີ່ວ່າຍັງເທບໍ່ແລ້ວນະ ບໍ່ແຊນແວະເບິ່ງ ບໍ່ມາກິນນີ້ນະ. ໂດຍ. ຍັງຂຽງໜຶ່ງ ເພິ່ນຫາກະເທໄດ້ແປດຂຽງ. ໂດຍ. ຍັງອີກຂຽງໜຶ່ງ ຄືເພິ່ນມາສົ່ງກໍຊິມາ ພໍດີເອົາໄປປ້າຍພຸ້ນເລີຍ ຕົວນັ້ນນະ ຂຽງເສົານະ. ພີ່ນ້ອງເອີຍ ກະແວະເບິ່ງແລ້ວມື້ກີ້ນີ້ກະ. ໂດຍ. ມື້ແລກ ມື້ຕໍ່ໄປ ມື້ແລກຈັ່ງຊິເຂົ້າມາໃໝ່ເນາະ. ໂດຍ. ເພາະວ່າພໍດີມື້ນີ້ກະມາໄລ່ເລື່ອງລາຄາໄມ້ ເລື່ອງໄມ້ນີ້ແຫຼະພີ່ນ້ອງເອີຍເນາະ. ໄມ້ອັນທີ່ເຮົາຊິເຮັດໂຄງມັນຫັ້ນນະ. ໂດຍ. ມາແຈ້ງທາງຂ່າວເລື່ອງຄ່າຊ່າງເນາະ ແຈ້ງຂ່າວທາງເອື້ອຍຄ່າຊ່າງ ແລ້ວກະກັບເລື່ອງໄມ້ນີ້ ເລື່ອງໄມ້ນີ້ ຕອນນີ້ເຮົາຍັງບໍ່ທັນໄດ້ມີງົບດອກ ແຕ່ວ່າເຮົາມາເອົາລາຄາໄວ້ພີ່ນ້ອງເອີຍເນາະ. ໂດຍ. ລາຄານີ້ 11,510,000 ກີບ ທັງໝົດຫັ້ນນະ. ໂດຍ. ຍັງບໍ່ທັນຄົບເລີຍນີ້ເອື້ອຍ ນີ້. ໂດຍ. ອັນນີ້ບິນທີ່ວ່າບໍ່ແຊນໄປເອົາໄວ້ນະ. ໂດຍ. ອັນນີ້ຄືເປັນໄມ້ໂຄງທີ່ເຮົາຊິເຮັດຫັ້ນນະ. ໂດຍ. ຍັງໄມ້ແປ້ນພີ່ນ້ອງເອີຍເນາະ ຍັງໄມ້ແປ້ນ ແລ້ວກະຍັງເສັ້ນຜາ. ໂດຍ. ເສັ້ນຜານີ້ກໍຍັງຢູ່ພີ່ນ້ອງເນາະ ຍັງບໍ່ທັນໄດ້ ຕົວນີ້ ເອົາຕົວຫຼັກໆມັນກ່ອນຊີ້ນະ. ໂດຍ. ເຮົາໄປໄລ່ມາກໍພໍດີ 11,510,000 ກີບພີ່ນ້ອງເນາະ. ນີ້ລາຍການຕາມຕົວນີ້ເລີຍ ເພາະວ່າທາງພໍ່ຊ່າງເພິ່ນຂຽນໃຫ້ເນາະ ຕົວນີ້ກໍ ແມ່ວ່ານີ້ກໍ ຕາມນີ້ເລີຍພີ່ນ້ອງເອີຍ. ອັນນີ້ ເພິ່ນກິນເຮືອນ. ເອົາ ຂຽນຫຍັງຫັ້ນນະ? ເອົາ ເພິ່ນຢາກກິນນົມ ເອົາແກ້ໃຫ້ເພິ່ນກິນແຫຼະ. ແກ້ ໄດ້ຫຍັງລະສູ່ລູກສູ່ເຕົ້າກິນມື້ນີ້ ບໍ່ມີບໍ່? ບໍ່ມີ. ເພິ່ນຍັງບໍ່ທັນໄດ້ມາບໍ່ພຸ້ນນະ? ຍັງ ຄ່ຳພຸ້ນແຫຼະຂົນເຂົ້າ. ກຳລັງຂົນໃສ່ລົດໄຖ. ໄປຂົນຊ່ອຍເຂົາເຈົ້າບໍ່ ຫຼືວ່າ ເທິງຂົນເທິງກ່ຽວ? ເທິງຂົນເທິງກ່ຽວ. ວານນີ້ກໍເຂົາຂົນ ຂ້ອຍກ່ຽວ 12 ໂມງແລ້ວຂ້ອຍມາ. ໄປຊ່ອຍເພິ່ນບໍ່ ເລື່ອງເຮົາໄປຮັບຈ້າງເພິ່ນບໍ່? ເປັນ ເຂົາວ່າຊິຮອດຈັກທິດ. ໄປອົບ ອາກາດມັນປ່ຽນເນາະ. ອົບຢູ່ແຕ່ແລ້ວກາງຄືນຫານ້ອງ ໄປອົບ ໄປສົ່ງ ປອດຂຶ້ນ. ປອດຂຶ້ນບໍ່? ໂດຍ. ນອນກໍບໍ່ໄດ້. ປອດຂຶ້ນ ເຈັບຊິຮອດໂຮງໝໍ ກໍບໍ່ມີເງິນແລ້ວບັດນີ້. ໄປ ໃຜຈະພາໄປ? ລູກນ້າສາວພາໄປ ກັບຫາເຮືອນນີ້ ເຂົາໄປສົ່ງ. ເພິ່ນພາໄປເນາະ. ໂດຍ. ໃສ່ນ້ຳມັນໃຫ້ເພິ່ນໄປ. ໂອ້ຍ ເພິ່ນບໍ່ໄດ້ເອົາຊ້ຳວ່າເງິນ ເພິ່ນວ່ານ້າສາວບໍ່ມີ. ໄປຊ່ອຍບໍ່? ຊ່ອຍ ເພິ່ນວ່າບໍ່ມີ. ນ້າສາວພາໄປ. ບໍ່ມີ ໂອ້ຍ ຢາ. ເນາະ. ນີ້ເນາະ ອາ ຢ່າ ແອບແລ້ວບາດນີ້ ມື້ໃດມີແຕ່ມື້ໃດມາກະຈັ່ງຊິ ຄືວ່າມາມື້ນີ້ກະມັນຊ່ວງວຽກເນາະເອື້ອຍເນາະ. ໂດຍ. ໄອ້ກຳລັງແລ່ນນຳເຂົ້ານຳນ້ຳເນາະ. ໂດຍ. ກຳລັງແລ່ນນຳເຂົ້ານຳນ້ຳ. ປະທາງພຸ້ນ ປະບໍ່ໄດ້ ເຂົາລັກເອົາ ເຂົາລັກເອົາສອງເທື່ອເລີຍ ເຂົາລັກ ບໍ່ ເຂົາຊອດເອົາກາງຄືນ. ເອີ ແບບວ່າກ່ຽວແລ້ວແຫຼະ ມັນພໍເກັບໄດ້ ມັນເກັບຂຶ້ນໄປເລີຍ. ບໍ່ ແລ້ວເຂົາຕັດເອົາເຄິ່ງ ເຄິ່ງ ເຄິ່ງ ເຂົາຕັດເອົາແຕ່ປາຍມັນ ເຂົາ ເຂົາລັກ ໃສ່ກະສອບ. ເອີ ລັກເຂົ້າຢູ່ໃນໄຮ່ນານີ້. ໂດຍ. ໂອ້ໂຫ ຍັງບໍ່ໄດ້ກ່ຽວຊ້ຳ. ກ່ຽວແລ້ວແບບເພິ່ນເອົາເມືອໝົດ ຄົນຫັ້ນແຫຼະ ໄຮ່ນາເອົາມາໝົດ ແລ້ວກາງຄືນເຂົາລັກຕັດ ເອົາ ພີ່ນ້ອງເນາະ ຂະໜາດເຂົ້າ ໂດຍ. ຂະໜາດເຂົ້າຢູ່ນັ້ນເພິ່ນຍັງລັກເນາະ ວ່າແລ້ວກະເນາະ. ເປັນຄົນຢູ່ໃນບ້ານນີ້ບໍ່? ໂດຍ. ພຸ້ນ ເນາະ ພາກນະ ພາກຕັງໂກນພຸ້ນ. ເອີ ພາກຫ້ວຍນີ້ໄປອີກ. ເອີ ມັນບໍ່ໄດ້ນອນເຝົ້າເນາະ. ຕ້ອງໄດ້ນອນເຝົ້າເລີຍເນາະ. ອັນນີ້ເພິ່ນນອນແລ້ວ ລຸງເພິ່ນນອນ ເພິ່ນນອນສອງຄືນ. ເອີ ພົກເບິ່ງຜົນ. ເຂົາໄປແຈ້ງໄວ້ແລ້ວ. ມັນມືດແລ້ວພີ່ນ້ອງເອີຍ. ເຮົາກະມີແຕ່ຕິດຕາມລໍໄປເລື້ອຍໆແຫຼະພີ່ນ້ອງເນາະ. ຢູ່ໃນລະຫວ່າງດຳເນີນການ ເຮົາກະຊິຄ່ອຍສັ່ງເຄື່ອງສັ່ງຂອງມາ. ສາທຸ. ແລ້ວເສົາຄືຫຍັງກະແມ່ນເພິ່ນ ສຸຂະພາບໃຫ້ແຂງແຮງໜ້ອຍຫຼາຍ. ຍັງເຫຼືອແຕ່ ໂດຍ ເພິ່ນມາສົ່ງຫັ້ນແຫຼະພີ່ນ້ອງ ຍັງເຫຼືອເສົາໜຶ່ງ. ໂດຍ. ແລະຈັກມື້ເຮົາຈັ່ງຊິຄ່ອຍສັ່ງເຄື່ອງສັ່ງຂອງມາພີ່ນ້ອງເອີຍເນາະ ເບິ່ງກ່ອນ ເພາະວ່າທີ່ທາງຂອງທາງເອື້ອຍເພິ່ນກະມັນບໍ່ໄດ້ມີອັນປ່າໄມ້ປ່າຕອກເນາະ. ໂອ້ຍ ມັນເປັນບໍ່ໄດ້ເດ້ ຊື້ແລ້ວກໍປະໄວ້ຈັ່ງຊັ້ນແຫຼະພີ່ນ້ອງເອີຍ. ໂດຍ. ມັນບໍ່ມີປ່າໄມ້ປ່າຕອກ ແປນບໍ່ໄດ້ເດ້ ຫຍັງກະ ວ່າຊິໂທຫັ້ນແຫຼະ ໂທລະສັບລູກຊາຍກໍຕາຍ. ໂທລະສັບກໍຕາຍ ເປັນຫຍັງ ເປັນຈັ່ງໃດຄືຕາຍ? ໜ້າກາກມັນອອກ ແຕກອອກ ຍັງທັນມີເງິນແປງ ໃຫ້ລາວຫາເງິນຫາຂຸດກິລໍ ວ່າຊິໄປແປງ ນ້ອງເປັນໄຂ້ຊ້ຳໝົດ. ເອີ ໃສ່ນຳນ້ອງ 350,000 ບໍ່ຕິດ ເງິນຕິດຖົງບໍ່ຫຼາຍ ໄປໃຫ້ເປັນໄຂ້ໃສ່ເນາະ. ໂດຍ. ເອີ ມາການແກ້ວ ການແກ້ວ. ເອົາ ພາກັນເບິ່ງແຍງກັນໄປຫັ້ນແຫຼະພີ່ນ້ອງເອີຍ. ອາກາດມັນປ່ຽນເດ້ຊ່ວງນີ້ ໂດຍ ຜູ້ໃດກໍເປັນໄຂ້ ເດັກນ້ອຍ. ເດັກນ້ອຍ ບໍ່ວ່າເດັກນ້ອຍເດ້ ຜູ້ໃຫຍ່ກໍຄືກັນ ຜູ້ໃຫຍ່ກໍຄືກັນພີ່ນ້ອງເອີຍເນາະ. ຊ່ວງຍາມນີ້ນະ ສ່ວນຫຼາຍກໍມີແຕ່ຍາມນີ້ແຫຼະ ຄົນເປັນໄຂ້ເປັນໜາວ. ໂອ້ຍ ອັນນີ້ແຖວບ້ານເຮົາ ຖ້າແຖວປາກຊ່ອງແດນໜາວ ປະມານ 3-4 ໂມງ ອາບນ້ຳບໍ່ໄດ້ເລີຍ ເຢັນ. ມັນເຢັນແຮງບໍ່? ເຢັນສະໝັບອີ່ຫຼີໃດ໋. ໄປຢູ່ໄດ້ຈັກປີ ອັນຢູ່ປາກຊ່ອງແດນໜາວ? ຂ້ອຍຖ້າກ່ຽວເຂົ້າແລ້ວ ແລ້ວກໍໄປເກັບກາເຟຫັ້ນແຫຼະກັບລູກ. ປີກາຍນີ້ຂ້ອຍບໍ່ໄດ້ໄປ ມີແຕ່ລູກຊາຍຫັ້ນແຫຼະໄປ. ໄດ້ເງິນ 2 ລ້ານ. ແຖວນັ້ນເກັບໝາກກາເຟໄດ້ແຖວນັ້ນເນາະ? ໂດຍ ເຂົາເກັບກາເຟ. ເດັກນ້ອຍຊ່ຳນີ້ບໍ່ໄດ້ຢູ່ດອກໃນບ້ານ ໄປໝົດ. ໂອ້ ປູກຍາກບໍ່ໝາກກາເຟຢູ່ທາງພຸ້ນ? ກໍບໍ່ໄດ້ຍາກເດ້ ເຂົາປູກກາເຟ. ເອີ ປະມານ 2 ປີ 3 ປີໄດ້ເກັບແລ້ວ. ຄືຊິດີເນາະ ບ້ານເຮົາປູກໄດ້ເນາະ. ໂດຍ. ກໍຄືຊິມີວຽກມີງານເຮັດໄປກໍໄດ້. ໂລ ເຮົາເກັບເປັນໂລບໍ່? ເກັບເປັນໂລ ໂລໜຶ່ງ 4,000. ໂລໜຶ່ງ 4,000 ພີ່ນ້ອງ. ຄົນໃນບ້ານນີ້ກໍ ຂະໜາດວ່າເຮົາເກັບຮັບຈ້າງຍັງໄດ້ໂລລະ 3-4 ພັນເນາະ. ໂດຍ. ບັດນີ້ເຮົາໄປຂາຍ ຄືເພິ່ນເອົາໄປຂາຍປະມານ 10 ກວ່າພັນພຸ້ນບໍ່ເນາະ? ປີກາຍນີ້ໂລໜຶ່ງ 10,000 ເຂົາຂາຍ. ແພງເດ້ກາເຟ. ເຮືອນເພິ່ນກໍບໍ່ມີຄັນໄດຂຶ້ນເນາະ ພາກັນຂຶ້ນໄດ້ ຄືມີແນວງອຍຂຶ້ນ. ບໍ່ໄດ້ກາງມຸ້ງບໍ່ນອນຢູ່ຫັ້ນ? ກາງ. ກາງຢູ່. ເອີ ຈະໄປເອົາໃນເຮືອນໄປຖ້າ ເບິ່ງໃນຫົວ. ເດີ ເດີຫຳເດີ ສະບາຍດີປ້າລຸງເດີ. ສະບາຍດີຕິ. ເນາະ. ຈະອອກນ້ຳແມ່ເຖົ້າພຸ້ນຈ້ອຍ. ແລ້ວວ່າລາວກ່ຽວໄຮ່ໜຶ່ງ. ເພິ່ນກໍໄປນຳກັນບໍ່ລູກກະ? ໄປໝົດອັນເນີ້ຍ ຜູ້ນີ້ ຊ່ອຍກັນບໍ່? ໝໍນີ້ ຫາວຽກກໍໄດ້ບໍ່ທາງນີ້? ຖ້ານະ ເຂົາຂົນໄດ້ ໄປໄດ້. ຄົນຜູ້ລະພອນຜູ້ລະໄລໄປຫັ້ນແຫຼະເນາະ. ໂດຍ ກ່ຽວ ໃຫ້ມັນເປັນກ່ຽວສອງຄົນ. ໂອ້ ພໍດີກ່ຽວຊິກໍມືແລ້ວຊ່ຳນີ້. ເອີ ອ້າຍເຮົາເປັນກ່ຽວ. ເມື່ອວານນີ້ຂ້ອຍປະໃຫ້ເອົາໃນເຮືອນ 12 ໂມງຍັງທັນມາ. ໃຜ? ຂ້ອຍນີ້ແຫຼະ. 12 ໂມງກາງຄືນນີ້? ກ່ຽວເຂົ້າ ບໍ່ ກາງເວັນ. ໃຜເຂົ້າໂຮງຮຽນຊະ? ຄົນໃດເຂົ້າໂຮງຮຽນ? ເຂົ້າໂຮງຮຽນສອງຄົນ ແຕ່ມື້ນີ້ຂ້ອຍໃຫ້ຢຸດ. ໄປຊ່ອຍກ່ຽວເຂົ້າກ່ອນເນາະ. ໂດຍ. ເຂົ້າກ່ຽວນ້ຳກຳລັງກຶບແລ້ວ ຊ່ວງນີ້ໃຜກໍໄດ້ເນາະ. ໂດຍ. ແຕ່ນ້ຳຟ້ານ້ຳຝົນກໍຄືວ່າ ມີຂ່າວວ່າຝົນຊິມາເດ້ບັດນີ້ນະ. ໂດຍ. ໄດ້ຍິນຂ່າວວ່າຝົນຊິມາ ພີ່ນ້ອງເອີຍເນາະ. ໂດຍ. ໃຫ້ລະວັງເດີວ່າຊັ້ນ ວັນທີຫຍັງກໍ ວັນທີ 7 ຫາທີ 10 ນີ້ແຫຼະເນາະ. ພາຍຸໄຄຫຍັງແຫຼະ ພີ່ນ້ອງ. ໂອ້ຍ ເອີ້ນຊື່ຍາກກະເນາະ. ມື້ອື່ນນີ້ແຫຼະ ພາຍຸຊິເຂົ້າເນາະ. ຜູ້ໃດເກັບກ່ຽວກູ້ເຂົ້າຫຼາຍກໍ ຟ້າວປັ່ນໄດ້ພີ່ນ້ອງ ມື້ນີ້ເນາະ. ໂດຍ. ເອົາ ມີແຕ່ແນວນັ້ນແຫຼະເດີ ເດີ ທາງນ້ອງມາແຈ້ງ ມາບອກເລື່ອງຄ່າຊ່າງ ແລ້ວກໍກັບ ໂດຍ ເລື່ອງຄ່າມົມຄ່າໄມ້ມື້ນີ້ແຫຼະເດີ. ທາງຜູ້ຫຼັກຜູ້ໃຫຍ່ເພິ່ນໃຫ້ທາງບ່າວແສນເຂົ້າມາຖາມເບິ່ງລາຍການໄມ້ ພີ່ນ້ອງເອີຍ ໂດຍ ມື້ນີ້ເນາະ. ແລ້ວກໍມີຄ່າຊົມຄ່າຊ່າງ ຄ່າຊ່າງກໍມີສອງທ່ານເດີ ຄືບ່າວແສນເຄີຍແຈ້ງຫັ້ນແຫຼະ ມີທັງເອື້ອຍຈູລີກັບແມ່ເພັດເດີ. ໂດຍ. ພີ່ນ້ອງເອີຍ ກະອົດໃຈລໍພີ່ນ້ອງເອີຍເນາະ ຖືວ່າອົດທົນໄປຫັ້ນແຫຼະເນາະ ຊ່ຳໄດ້ເຮັດແລ້ວພີ່ນ້ອງ ມັນກະໃຊ້ເວລາແດ່ ເພື່ອເຮັດເຮືອນເຮັດຊານແລ້ວຫຼັງໜຶ່ງກະເປັນເດືອນພຸ້ນແຫຼະເອີຍ. ເອົາແລ້ວງົວໂຕນັ້ນມັນນອນຢູ່ຫັ້ນບໍ່? ງົວໂຕນັ້ນມັນນອນ ເພິ່ນ ໄລ່ໃຫ້ແດ່ລູກ. ເອີ ເພິ່ນມາສອງເທື່ອ ເພິ່ນກໍໄດ້ລົງສອງເທື່ອ. ເອີ ງົວໂຕນັ້ນເນາະ ມັກນອນຕາມທາງພີ່ນ້ອງເອີຍ. ໂດຍ. ໄປ ມີແຕ່ຊິກັບບ້ານໄດ້ເລີຍເດີ. ເອີ ມື້ໜ້າມື້ໃນຈັ່ງວ່າກັນໃໝ່ເນາະ. ໂດຍ. ຜູ້ໃດ ມື້ອື່ນບໍ່ໄດ້ຂຶ້ນແລ້ວຫວາ? ມື້ອື່ນບໍ່? ໂດຍ. ອາດຈະຍັງຢູ່ ມື້ອື່ນຍັງບໍ່ທັນໄດ້ມາ. ດຽວບ່າວແສນຊິມາແລ້ວຊິໂທບອກກ່ອນກໍໄດ້ ເບີນັ້ນເດີ. ໂດຍ. ເບີນັ້ນໂທໄດ້ຄືເກົ່າບໍ່? ໄດ້ ໄດ້ເນາະ. ໂດຍ. ດຽວບ່າວແສນຊິໂທບອກກ່ອນ ເທື່ອໃຫ້ຢູ່ເຮືອນຢູ່ຫຍັງຊີ້ນະ. ໂດຍ. ສົມມຸດວ່າໄດ້ຊ່າງໄມ້ຊ່າງຕອກມາແລ້ວ ໂດຍ ກັບເສົາກັບຫຍັງຊິພໍໄດ້ຢູ່ເຮືອນຊີ້ນະ. ໂດຍ. ໄມ້ເຮົານີ້ ຄັນສົມມຸດວ່າເອົາມາໄດ້ໃສເອື້ອຍ? ປະໄວ້ໃສ? ໄມ້ ປະເຮືອນຜູ້ບ້ານນັ້ນ. ໂອ້ ເອົາເອີຍ ບໍ່ ປະໃນນີ້ກໍໄດ້ ໃນເຮືອນຂ້ອຍນີ້. ບັດມື້ຍໍເຮົາກໍໄປ. ໃຜຊິຂົນໄປບັດນີ້? ຫາເອື້ອຍນ້ອງເທົ່ານີ້ຂົນ. ອໍ ໄປປະຫັ້ນ ຄືເວົ້າຫັ້ນແຫຼະ ສະໄໝຄູ່ມື້ນີ້. ເອີ ເອື້ອຍເພິ່ນຫຼິ້ນໄມ້. ຢ່າດຶງລູກເດີ ເດີລູກຫຼານເດີ ນີ້ໆໆ ຫຼືວ່າຕ້ອງນັ້ນບໍ່ ພີ່ນ້ອງເອີຍເນາະ. ໂດຍ. ໄມ້ຕອກມາແລ້ວກໍຕ້ອງ ຫຼືວ່າຍ້າຍເອື້ອຍໄປນອນຢູ່ຫັ້ນກ່ອນບໍ່ ຫຼືວ່າຈັ່ງໃດ? ເອື້ອຍຊິໄປນອນຢູ່ຫັ້ນກ່ອນໄດ້ບໍ່? ສົມມຸດວ່າເຄື່ອງມາ ນອນເຮືອນໃຜເດ້? ຮະ? ນອນຫັ້ນ. ເອົ້າເນາະ ສົມມຸດວ່າຄືໄມ້ຕອກມາແລ້ວ ເຮົາກໍບໍ່ກ້າປະຄືກັນເດ້ເນາະ. ໂດຍ. ມັນຢູ່ໃນກາງ ໃຈກາງ ຢູ່ກາງຊ້ຳ. ມັນໃຈຊຸມື້ນີ້ໄວລຸ້ນເຂົາຫຼາຍ ບໍ່ຢາກແນ່ນອນ ໂດຍ ປານໃດເນາະ. ເອົາອັນອື່ນໃຫ້ເພິ່ນຫຼິ້ນ ເອົາຂະໜົມ ຖົງຂະໜົມ. ຫຼືວ່າເຮົາຍ້າຍເອື້ອຍເພິ່ນໄປກ່ອນບໍ່ ຫຼືວ່າຈັ່ງ ຫຼືວ່າປະໃນເຮືອນຜູ້ບ້ານກໍໄດ້. ແຕ່ມັນກໍໄດ້ຂົນຫຼາຍເທື່ອແລ້ວເນາະ. ວັນນີ້ໃຜຊິຂົນໃຫ້ເຮົາບັດນີ້? ເອີ ຊ່າງເພິ່ນກໍບໍ່ຢາກຂົນນະ ມັນຫຼາຍຖ້ຽວແລ້ວ. ຫຼືວ່າເຮົາມາປະໄວ້ນີ້ແຫຼະ ເອື້ອຍມີ ຄັນວ່າເອື້ອຍມີພີ່ນ້ອງຊິຂົນໃຫ້ແລ້ວກໍ ເອີ ກະໃຫ້ເພິ່ນຂົນໃຫ້ຊີ້ນະ. ໂດຍ. ປະນີ້ແຫຼະ ແລ້ວເຮົາຈຶ່ງເອົາໄປຊີ້ບໍ່? ໂດຍ. ເພາະມັນກໍບໍ່ໄດ້ໄກປານໃດດອກພີ່ນ້ອງເນາະ. ບໍ່ໄດ້ໄກອະ. ກໍບໍ່ໄດ້ໄກປານໃດ ຫາກປອດໄພສຸດກໍຄືວ່າມາປະໄວ້ນີ້ແຫຼະ. ໂດຍ. ປະໄວ້ໝ່ອງນີ້ ໝ່ອງເຮືອນ ໝ່ອງເອື້ອຍຢູ່ນີ້ແຫຼະ. ໂດຍ. ຄັນວ່າໄມ້ຕອກມາແລ້ວກໍ ໂອ້ຍ ຕ້ອງມີຜູ້ໃດຜູ້ໜຶ່ງຢູ່ແລ້ວເນາະ. ທີ່ ເພາະວ່າໄມ້ມັນເປັນລາຄາເດ້ພີ່ນ້ອງເນາະ. ເອົາ ຄິດເບິ່ງແຕ່ ໄປປະໄວ້ຫັ້ນນະ ຂ້ອຍວ່າ ໂອ້ຍ ໄມ້ເສັ້ນຊ້ຳ ມັນເປັນເສັ້ນ ໂດຍ ເປັນເສັ້ນ ຢ້ານເຂົາລັກໄປຂາຍ. ບໍ່ຢາກໝັ້ນໃຈປານໃດເນາະ ເອີຍເນາະ. ບໍ່ໝັ້ນໃຈນະ. ເພາະວ່າຄືຮູ້ຫັ້ນແຫຼະ ຊຸມື້ນີ້ພີ່ນ້ອງ ມັນບໍ່ຄືເກົ່າເນາະ. ຄືເກົ່າ. ສະໄໝ ແຕ່ແມ່ນແຕ່ເສົາກໍຍັງບໍ່ກ້າເອົາໄປ ແຕ່ທາງໃນບ້ານເພິ່ນ. ກໍຖາມເບິ່ງກ່ອນ ຖາມເບິ່ງທາງໃນບ້ານ ລາວກໍວ່າ ໃນບ້ານເພິ່ນກໍວ່າເອົາໄປປ້າຍພຸ້ນໄດ້ວ່າຊັ້ນ. ເອົ້າ ວ່າເສົາເອົາໄປປ້າຍພຸ້ນບໍ່ໄດ້ ບັດໄມ້ ຖ້າຜູ້ບ້ານປະກາດນະ ຈັ່ງ ມັນກໍມີຄວາມສ່ຽງຢູ່ເນາະ. ໂດຍ ຢ້ານຢູ່ແລ້ວ ເຮົາກໍ ເພາະມູນຄ່າມັນກໍສູງພີ່ນ້ອງເນາະ ໄມ້ຕອກກໍໄດ້. ເອົາ ດຽວຈັ່ງວ່າກັນຊັ້ນນະເນາະ. ໂດຍ ເອົາໄວ້ໝ່ອງໃດກໍຫາກຄືວ່າໄດ້ ຄັນເຄຍກັນ ຄັນວ່າຄຸຍກັນແລ້ວກໍ ຫາກຄືວ່າໄດ້ຄິດບໍ່ອອກຊອກບໍ່ເຂົ້າ ກໍມາປະໄວ້ນີ້ໄດ້ກ່ອນ. ໂດຍ ເຮົາຈະປອດໄພກວ່າເນາະ. ໂດຍ ໂອ້ ປວດຂະນ້ອງແລ້ວບັດນີ້. ໂອ້ ນັ່ງຫຼາຍພີ່ນ້ອງເອີຍ. ມາ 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 ພໍ່ແສນມາ. ເອົາເດີ ເດີ ຈັ່ງໃດກໍຈັ່ງວ່າກັນໃໝ່ເດີ. ໂດຍ ມື້ນີ້ກໍມາແຈ້ງເລື່ອງຄ່າຊົງຄ່າຊ່າງ ແລ້ວກໍມາຄຸຍເລື່ອງໄມ້ເລື່ອງຕອກນັ້ນແຫຼະພີ່ນ້ອງເອີຍເນາະ. ຂ້ອຍຂໍຖາມ ເອື້ອຍຂໍຖາມເດີ ເນາະ. ຢ່າງເຈົ້າເຄີຍເຮັດເຮືອນຫຼັງນັ້ນຫຼັງນີ້ບໍ່? ຫື? ເພາະວ່າຄືວ່າຢ່າງທາງນີ້ຄືວ່າແພງແທ້. ເຮືອນນະບໍ່? ເຮືອນນະ ຜູ້ໃຫຍ່ເພິ່ນເຮັດນະ ເຄີຍເຮັດຢູ່ເຊໂປນນະ 15 ລ້ານ ຫຼືວ່າ 15 ລ້ານ ຫຼືວ່າແພງສຸດກໍຄື 20 ລ້ານ. ເຮືອນມັນບໍ່ໄດ້ກວ້າງເດ້ແຫຼະ. ໂດຍ ຫັ້ນແຫຼະ ເຂົາວ່າບໍ່ໄດ້ກວ້າງຂະໜາດນັ້ນ. ເຮືອນສອງຫ້ອງເອງເນາະ. ມັນສອງຫ້ອງ. ອັນນີ້ນະ ເຮົາກະແບບວ່າເຮົາໄດ້ຄຸຍກັບເພິ່ນ ເນາະ ເພາະວ່າມື້ນັ້ນເຮົາກໍຍັງບໍ່ໄດ້ສະຫຼຸບລາຄາເດ້ເນາະ. 20 ລ້ານ ວ່າຖ້າຜູ້ໃດຖາມກໍບອກວ່າເປັນ 20 ລ້ານ ເພາະວ່າເຮົາຕົກລົງກັນໃນ 20 ລ້ານແລ້ວນະ. ມັນກະ ຄັນຄືວ່າເຮັດຢູ່ທາງອື່ນກໍບໍ່ຮອດດອກ 20 ລ້ານນີ້ມັນຕ້ອງ 12 ເສົາພຸ້ນເດ້ ບາງເທື່ອກະ. ໂດຍ ອັນນີ້ເຮົາກໍແບບວ່າ ຄືວ່າໄມ້ຕອກກໍມີແຕ່ເຂົາຊື້ໝົດ ເຂົາເວົ້າຫັ້ນນະ. ທຸກຢ່າງເຮົາຊື້ມາໃຫ້ເບິດ ເພິ່ນມີແຕ່ເອົາຄ່າແຮງງານເພິ່ນຊື່ໆ. ໂອ້ ຄັນເວົ້າຄືເພິ່ນຕອນນັ້ນແຕ່ 40 ລ້ານ. ແຕ່ກະເປັນຫຍັງດອກເອີຍເນາະ ເຮົາກະໄດ້ຄຸຍກັນກັບເພິ່ນແລ້ວຊີ້ນະ ໄດ້ໂອ້ໄດ້ລົມກັບທາງຊ່າງເພິ່ນ ໄດ້ຕົກລົງກັນກັບເພິ່ນແລ້ວ ເຮົາກະຄັນຊິໄປປ່ຽນໃຈມັນກະບໍ່ຄັກປານໃດນະ. ໂດຍ ກະຖືວ່າເພິ່ນລົດໃຫ້ຫຼາຍເດ້ຫາ ເພິ່ນວ່າ 40 ລ້ານເນາະ ລົງມາເຄິ່ງໜຶ່ງເດ້. ເຮັດ 20 ລ້ານເຮັດຄັກໆແນ່. ເບິ່ງເດ້ເນາະ ກໍອ່ຽມເດ້ວ່າເນາະ. ເອົາ ເປັນຫຍັງດອກ ວ່າຊັ້ນກໍຊິເບິ່ງນຳຢູ່ ພີ່ນ້ອງ ເຮົາເຮັດກະ ເຮົາກໍຈະເບິ່ງນຳຢູ່ ອັນໃດມັນບໍ່ຄັກບໍ່ແນ່ ເຮົາກໍບອກເພິ່ນໄດ້. ເຮັດໂຍ ບໍ່ໄດ້ເດ້ເນາະ ມັນກໍເປັນຕາມ ກໍບໍ່ມີອັນນີ້ດີແຫຼະ ນ້ອງນຸ່ງມາຊ່ອຍ ສາທຸ ໃຫຍ່ພຸ້ນແຫຼະ. ໂດຍ ກະທາງເຮົານີ້ແຫຼະໄປຊິເບິ່ງນຳ ພີ່ນ້ອງເນາະ ຄັນມັນເປັນແນວໃດກະຊິເບິ່ງນຳເພິ່ນນັ້ນແຫຼະ ອັນໃດມັນບໍ່ຈົບບໍ່ງາມກະເຮົາກໍບອກເພິ່ນໄດ້ເນາະ. ໂດຍ ໂອ້ ລະກັດເຟືອງເດ້. ໄປໆ ເດີ ເດີ ວ່າຊັ້ນຊິກັບກ່ອນ ດຽວຈັ່ງວ່າກັນເນາະ. ພຸ້ນແຫຼະ ມັນ ຄືນນັ້ນຊິສັ່ງລູກຫຼານແຖວນີ້ໃຫ້ຍັງກຽດກົບໄວ້. ດຽວວ່າຊັ້ນຊິໂທມາບອກກ່ອນກໍໄດ້ເນາະ. ຄັນມື້ໃດສັ່ງເຄື່ອງຂອງມາກະພຸ້ນແຫຼະ ຊື້ໄວ້ຫັ້ນ ເພິ່ນເອົາໄວ້ກໍຂັງ ຕາຍ. ບໍ່ເປັນຫຍັງເອີຍ ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ກຽດກົບກໍໄດ້ ບໍ່ເປັນຫຍັງເນາະ. ບັດມີຈັ່ງໃຫ້ ບໍ່ມີແລ້ວກໍຢ່າ ພີ່ນ້ອງເອີຍ ບໍ່ເປັນຫຍັງດອກເນາະ. ຄືນນີ້ກໍເຂົາວ່າ ເອົາບໍ່ເອື້ອຍ ກົບ ເອົາເນາະ ເອົາເຊັນບໍ່ໄດ້ກິນ. ບາງທີເຮົາກໍບໍ່ໄດ້ມາ ມັນກໍບໍ່ໄດ້ນັ້ນເນາະ. ບໍ່ເປັນຫຍັງດອກ ກິໂລກໍພໍໄດ້. ຄືນນີ້ກໍໄດ້ລູກໄປຂຸດ ເຮົາເຕັມກະຂອງ. ຕອນເຊົ້ານີ້ເຮົາຂາຍ ທາງໄຫວໝົດ. ເພາະມືດແລ້ວນີ້ເນາະ ບໍ່ໄດ້ໄຟບໍ່ເອີຍ? ບໍ່ເດ້ ມີໄຟ. ໂຊລາຈັກຫຼອດໜຶ່ງໃຊ່ເນາະ. ໄຟກໍບໍ່ມີ ພາກັນຢູ່ງຸ້ມມືດກັນຢູ່ເນາະ. ໂອ້ຍເນາະ ໄປໆ ຊະ ມັນມືດແລ້ວເນາະເອີຍເນາະ. ໃຫ້ເອື້ອຍເພິ່ນພັກຜ່ອນ ມາແຕ່ກ່ຽວເຂົ້າກິນນ້ຳ ມາເມື່ອຍໆ ພີ່ນ້ອງເອີຍ. ພຸ້ນແຫຼະ ດຽວວ່າແສນຈັ່ງຊິມາຢ້ຽມໃໝ່ເດີ. ໂດຍ ມືດພີ່ນ້ອງເອີຍ ບາດນີ້ເນາະ ຈົນມືດ. ໂທ້ ໄປ ທາງວ່າແສນກໍຈະຂໍກັບກ່ອນບາດນີ້ ຄຸຍກັນໄປຄຸຍກັນມາກໍຈົນມືດເນາະ. ໄປ ຢູ່ດີມີແຮງເດີພີ່ນ້ອງເດີ. ກ່ອນອື່ນກະຂອບຄຸນທາງຜູ້ຫຼັກຜູ້ໃຫຍ່ພີ່ນ້ອງເນາະ. ທາງແມ່ເພັດ ທາງເອື້ອຍຈູລີຫັ້ນແຫຼະ ທີ່ຊົດຊ່ອຍທາງຄອບຄົວຂອງເອື້ອຍນວນ ພີ່ນ້ອງເອີຍ ທີ່ເຮັດເຮືອນເຮັດຊານໃຫ້ເພິ່ນເນາະ. ກໍຂໍໃຫ້ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງເດີເນາະ ປາສະຈາກໂລກໄພໄຂ້ເຈັບທັງປວງ ພີ່ນ້ອງເອີຍເນາະ. ຂໍໃຫ້ມີອາຍຸໝັ້ນຂວັນຍືນ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີເນາະ. ສະບາຍດີ ສະບາຍດີ ພີ່ນ້ອງເອີຍເນາະ.